ໂອ້ ເບິ່ງເດີ ເບິ່ງເດີ ຄົນຍັງທ້ອງຢູ່ຊ້ຳ. ເປັນແນວໃດ? ເຮັດນະ. ຫື? ພໍ່ເຮົາກໍວ່າໃຫ້ເຮັດ. ບໍ່ໄດ້ມີບັນຫາຫຍັງບໍ່ ຖ້າໄຖໄປຫຍັງແລ້ວນີ້? ໂດຍ ບໍ່. ແບບດິນນັ້ນເປັນຂອງເຮົາເລີຍ ດິນ. ອໍ ດິນອັນປູກອັນນີ້ນີ້ເປັນຂອງເຈົ້າເລີຍ? ໂດຍ ພໍ່ແບ່ງໃຫ້ເຮົາ. ອໍ ພໍ່ແບ່ງໃຫ້ເຈົ້າແລ້ວ? ໂດຍ. ໂອ້ ມັນກໍໄຄແລ້ວຊະເນາະ. ໂອ້ ເບິ່ງເດີ ເບິ່ງເດີ ຄົນຍັງທ້ອງຢູ່ຊ້ຳ. ອໍ ໂດເນາະ ເອົາ ຊ່ອຍກັນພີ່ນ້ອງເອີຍເນາະ. ທາງນີ້ຜົວຫາກະມາແຕ່ເຮັດວຽກ ທາງເມຍກະຮັບເຄື່ອງ ອຸປະກອນເນາະ ຕັດຫຍ້າ ຫຼືວ່າເຄື່ອງທຳມາ ຊ່ອຍກຳລັງໃນຄອບຄົວ ຊ່ອຍກັນຄົນລະທິດຄົນລະທາງ. ປາດເນາະ ເອົາ ທາງອາເຈືອງກະຫາກະມາຮອດພີ່ນ້ອງເອີຍ. ຕັດຫຍ້າບໍ່ຫຼ້າມື້ນີ້? ເອົາເມືອຈັກໄປສວນ. ຫຶ? ເອົາເມືອຈັກໄປໄວ້ຢູ່ສວນ. ອໍ ເອົາຈັກໄປໄວ້ແຕ່ໃນສວນ. ແລ້ວກໍຖາງໄຮ່ແລ້ວ ແລ້ວກໍເມືອ. ເອົາ ເດີຊະເນາະ ເອົາມາທັນເວລາພໍດີ ທາງນ້ອງເພິ່ນຫາກະມາແຕ່ເຮັດວຽກພີ່ນ້ອງເອີຍເນາະ. ເອົາ ມື້ນີ້ກະແດດຮ້ອນເອົ້າອີກຄືເກົ່າ ມື້ນີ້ກະ. ໂດຍ. ໂອ້ຍ ພີ່ນ້ອງເອີຍ ເອົາ ນັ້ນແຫຼະເນາະ ດຽວພູດຄຸຍນຳກັນອີກລອບໜຶ່ງເນາະ ພີ່ນ້ອງເນາະ. ມື້ວານນີ້ກະຖາມທາງນ້ອງເຈືອງເນາະ ເລື່ອງໄຖ ແລ້ວກະປູກມັນນີ້ແຫຼະ ພີ່ນ້ອງເອີຍເນາະ. ແຕ່ວ່າທາງມື້ນີ້ກໍຈະມາເອົາຄຳຕອບນຳກັນ ສຳລັບທາງນ້ອງເຈືອງເນາະ ເປັນຈັ່ງໃດ ຖາມພໍ່ຫຼືບໍ່ເນາະ ຫຼືວ່າຍັງ. ເພາະວ່ານີ້ທາງຜູ້ເພິ່ນຊິຊ່ອຍນີ້ ເພິ່ນຢາກໃຫ້ຖາມລາຍລະອຽດ ແລ້ວກໍໃຫ້ຊັດເຈນເນາະ ກ່ອນຊິລົງມືທຳນະພີ່ນ້ອງ. ຕັ້ງເທື່ອໄຖໄປແລ້ວ ຢ້ານມັນມີບັນຫາຫຍັງຊັ້ນຈັ່ງຊີ້ນີ້ ມັນກໍບໍ່ຄັກບໍ່ແນ່ປານໃດເນາະພີ່ນ້ອງເນາະ. ເອົາ ກະດຽວມາເອົາຄຳຕອບນຳກັນເນາະ ສຳລັບທາງອາເຈືອງນຳກັນອີກມື້ນີ້ເນາະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ຕອນນີ້ກະ 10 ໂມງນ້ອຍໆແລ້ວເນາະ ຕອນນີ້ກະພີ່ນ້ອງ ໃກ້ຊິສິ້ນເດືອນແລ້ວພີ່ນ້ອງເນາະ. ວັນເວລານີ້ແປັບດຽວ ບໍ່ໄດ້ລໍຖ້າຜູ້ໃດເນາະພີ່ນ້ອງເນາະ. ເອົາ ກະຫັ້ນແຫຼະພີ່ນ້ອງ ດຽວພູດຄຸຍນຳກັນເນາະ ທາງນ້ອງເຈືອງເນາະ. ເດີ ນັ່ງພື້ນເຢັນໆແລ້ວມັນຈັ່ງອັນນີ້ແດ່. ເອົາເນາະ ກະກ່ອນອື່ນຄືວ່າອັນນີ້ບໍ່? ໂດຍ. ຄືວ່າມີຂ່າວດີບໍ່? ໂດຍ. ໂອ້ ເອົາ ຂ່າວດີໃນເລື່ອງຫຍັງນ້ອງນະ? ເລື່ອງທີວີ. ທີວີ. ໂດຍ. ທີວີ ຫຼືວ່າໂທລະທັດເນາະ? ໂດຍ. ໂອ້ ຄັກແລ້ວຊະນີ້ເນາະ. ມື້ວານນີ້ຍິນນ້ອງຮັງເວົ້າຢູ່ ມື້ວານນີ້ເນາະ. ບໍ່ມາເດີ ບໍ່ມາເດີ. ທີວີເນາະ. ໂດຍ. ໜ່ວຍໃຫຍ່ບໍ່ນ້ອງ? ກະນ້ອຍໆລະ. ໄປຂຶ້ນ ລອງຂຶ້ນໄປເບິ່ງກ່ອນ. ຍັງບໍ່ມີ. ຮະ? ຍັງບໍ່ມີ. ວ່າຍັງບໍ່ທັນໄດ້ມາບໍ່? ໂດຍ. ໂອ້ ນຶກວ່າມາແລ້ວນະ. ນຶກວ່າຊິຂຶ້ນໄປເບິ່ງເດ້ນີ້. ໂດຍ ຍັງ ລອບໜ້າບ່າວບຸນວ່າ. ໂດຍໆ ເອົາຊະເນາະ. ມີທີວີໂທລະທັດກະໂອເຄແລ້ວພີ່ນ້ອງ ພໍໄດ້ເບິ່ງຂ່າວສານ. ເຮັດອັນນັ້ນ. ກິນແລ້ວບໍ່ເຂົ້າ? ປະ ອັນໃໝ່ປະລະ. ຫຶ? ອັນໃໝ່ປະ ໂລນປະ ປະ ນັ້ນນະ. ກິນແລ້ວບໍ່ເຂົ້າ? ປະ. ເອົາໄມ້ບໍ່ນະ? ມັນຫຍັງນະ? ຢ້ານແລ້ວບາດນີ້. ອັນໄຮ່ນັ້ນຮຽບຮ້ອຍແລ້ວເນາະ? ໂດຍ ທາງຮຽບຮ້ອຍແລ້ວເນາະ? ໂດຍ ແລ້ວມື້ນີ້ປິດຈອບເລີຍ. ໂດຍ ແລ້ວກະໂຕນີ້ແຫຼະ ບາດນີ້ອ້າຍມາຖາມເລື່ອງມື້ວານນີ້ແຫຼະ ຍັງບໍ່ທັນໄດ້ຊັດເຈນປານໃດ ຕອບຄືກຶ່ງໆກຳໆແທ້ມື້ວານນີ້ ກໍຍັງແບບ ມັນຍັງບໍ່ 100% ນັ້ນລະ ຜູ້ເບິ່ງເພິ່ນຍັງວ່າ ເພິ່ນຍັງບໍ່ແບບ ຄືຫາຍໃຈບໍ່ຕິດປານໃດນະ ແບບຍັງຫາຍໃຈຍັງບໍ່ໂລ່ງ. ໂດຍ ຄັນບໍ່ເຮັດກໍຄືເຮັດໃຫ້ຕອບໃຫ້ມັນຊັດເຈນແດ່ຫັ້ນນະ. ໂດຍ ເພາະວ່າຫຍັງ ເພາະວ່າສຳລັບອ້າຍນີ້ກໍຄືຮູ້ກັນແຫຼະ ມີແຕ່ວ່າເປັນໃນນາມຕາງໜ້າເນາະ ໃນນາມເປັນຕົວແທນທີ່ຜູ້ໃຫຍ່ເພິ່ນຢາກຊ່ອຍ ແລະອ້າຍກໍຊິຖາມລາຍລະອຽດໄກ່ເກ່ຍໃຫ້ຄັກແດ່ກ່ອນຊິລົງມືທຳ. ໂດຍ ອີ່ຫຍັງກໍແລ້ວແຕ່ ຕ້ອງຖາມກ່ອນ ກໍເລີຍມາເອົາຄຳຕອບອີກໃຫ້ 100% ຫັ້ນນະ. ໂດຍ ເປັນຈັ່ງໃດ? ເຮັດແລ້ວ. ຫື? ພໍ່ເຮົາກໍວ່າໃຫ້ເຮັດ. ບໍ່ໄດ້ມີບັນຫາຫຍັງບໍ່ ຖ້າໄຖໄປຫຍັງແລ້ວນີ້? ໂດຍ ບໍ່. ແບບດິນນັ້ນເປັນຂອງເຮົາເລີຍ ດິນ. ອໍ ດິນອັນປູກອັນນີ້ນີ້ເປັນຂອງເຈົ້າເລີຍ? ໂດຍ ພໍ່ແບ່ງໃຫ້ເຮົາ. ອໍ ພໍ່ແບ່ງໃຫ້ເຈົ້າແລ້ວ. ໂດຍ ໂອ້ ມັນກໍໄຄແລ້ວຊະເນາະ. ຄຳວ່າລາວແບ່ງໃຫ້ແລ້ວກໍໄຖປູກປີນີ້ ປີໜ້າກໍໄຖປູກອີກເນາະ. ໂດຍ ຄັນເຮົາໄດ້ເຮັດແລ້ວເຮັດຕະຫຼອດເລີຍລະ. ຖາມພໍ່ວ່າ ລາວວ່າຈັ່ງໃດ? ລາວວ່າແຮງດີ ລາວວ່າແຮງດີ ໃຜລູກ ບໍ່ວ່າຈະເປັນລູກທີໜຶ່ງທີສອງກໍໃຫ້ມີໝົດ ລາວວ່າ. ແຕ່ວ່າມັນບໍ່ມີເງິນເຮັດນີ້ ນັ້ນແຫຼະຈຶ່ງຍາກ. ກໍໄດ້ຮົກໄປແບບຊັ້ນໄດ້ເນາະ. ໂດຍ ສວນມັນສວນຫຍັງ ອັນໝ່ອງອັນປູກກ້ວຍກະ ສະຫຼຸບແລ້ວກະທາງທີ່ດິນພື້ນນັ້ນນັ້ນ ພໍ່ນັ້ນແບ່ງໃຫ້ແລ້ວເນາະ. ໂດຍ ສະແດງວ່າຈະຂຶ້ນຢູ່ກັບເຈົ້າບາດນີ້ເນາະ ຖ້າເຈົ້າວ່າພ້ອມເຮັດກໍແມ່ນວ່າ ອັນນີ້ເລີຍບາດນີ້ເນາະ. ໂດຍ ບຸກເບີກ ແລ້ວກໍໄຖຮ່ອງປູກມັນເລີຍເນາະ. ໂດຍ ຄັນຢາກເຮັດຢາກຫຍັງ ປູກກ້ວຍ ປູກຫຍັງ ປູກມັນກໍໄດ້ໝົດລະ ຫ້າມແຕ່ຂາຍລະ. ບໍ່ຕິ ຖ້າຂາຍນະ ເຈົ້າຊິ ຄັນຂາຍນີ້ ມັນຂາຍນີ້ບາດດຽວເລີຍເດ້. ໂດຍ ມັນບໍ່ໄດ້ມີ ຄັນວ່າທີ່ດິນເຈົ້າຫຼາຍເນາະ. ໂດຍ ຄັນວ່າທີ່ດິນທີ່ທາງຫຼາຍນີ້ກໍຂາຍໄວ້ຊື້ ໄປຊື້ໝ່ອງອື່ນນະ. ແຕ່ວ່າອັນນີ້ຄືເວົ້າຫັ້ນແຫຼະເນາະ ເພິ່ນແບ່ງໃຫ້ໄວ້ທຳມາຫາກິນ. ໂດຍ ເຮົາກໍເອົາໄວ້ລ້ຽງຊີບລ້ຽງຄອບຄົວເຮົາ. ນະ ສະຫຼຸບແລ້ວນີ້ລົງມືເຮັດເນາະ. ໂດຍ ກໍຊິໄດ້ບອກທາງອາຈານ ເພາະວ່າທາງອາຈານກໍເພິ່ນຝາກຖາມມາພີ່ນ້ອງ ເພາະວ່າມື້ເຊົ້ານີ້ກໍຄືເບິ່ງໃນຄລິບແລ້ວ ມື້ວານນີ້ຍັງຕອບຍັງກ້ຳໆກຶ່ງໆຢູ່ນະ ເພາະວ່າ ໂດຍ ເລື່ອງທີ່ດິນນັ້ນແຫຼະ ເພາະວ່າຢ້ານວ່າເປັນທີ່ດິນຂອງພໍ່ເຈົ້າແຫຼະ ບັດນີ້ຢ້ານໄຖແລ້ວແຫຼະບັດນີ້ນະ. ບັດໄຖແລ້ວມັນ ຈັກໜ້ອຍຢ້ານມັນມີບັນຫາຊັ້ນຈັ່ງຊີ້ນະ. ໂດຍ ມັນບໍ່ມີດອກ ແບບພໍ່ມອບໃຫ້ເຮົາເລີຍ. ລາວເຮັດໃຫ້ຕະຫຼອດປີເລີຍລາວວ່າ. ຫ້າມແຕ່ຂາຍລາວວ່າ ຄັນຂາຍຫັ້ນບໍ່ໃຫ້. ເຂົາບໍ່ໄດ້ຢັ້ງຢືນລາວວ່າ ຄັນຂາຍ ຄັນຢາກເຮັດນີ້ບໍ່ມີໃຜຫ້າມດອກ. ຂໍແຕ່ຂະຫຍັນເນາະ. ໂດຍ ຂໍແຕ່ຂະຫຍັນທຳມາຫາກິນຊ່ອຍກັນປະຄັບປະຄອງ. ໂດຍ ກໍແບບດຽວກັບທາງອ້າຍຄືກັນນັ້ນແຫຼະ ນີ້ກະຈາກຄອບຄົວມານີ້ກະຕັ້ງແຕ່ວັນທີ 10 13 14 ຕອນທີແລກວ່າຊິກັບກ່ອນ ແຕ່ເປັນຫຍັງຈັ່ງວ່າບໍ່ກັບ ເພາະວ່າມັນມີເປົ້າໝາຍເດ້ ສຳລັບອ້າຍນະ. ໂດຍ ມັນມີເປົ້າໝາຍ ເປົ້າໝາຍກໍຄືວຽກນີ້ແຫຼະ ຢາກດັນໃຫ້ຕົວເອງນະ ເພາະວ່າໜຶ່ງມານີ້ມັນຊິສິ້ນເດືອນແລ້ວ ເພາະວ່າເອົາວ່າອ້າຍນີ້ເຮັດງານກ່ຽວກັບຢູທູບນີ້ກໍເປັນລາຍເດືອນເດ້. ໂດຍ ໜຶ່ງມານີ້ຕ້ອງດັນ ດັນຄລິບ ຖ່າຍຄລິບນີ້ກໍບາງມື້ກໍຈົນຄ່ຳຈົນມືດ ບາງເທື່ອກໍກິນເຂົ້າກໍບໍ່ຕົງເວລາ ດັນແທ້ເອົາ ບາງເທື່ອກໍພີ່ນ້ອງ ແລ້ວມັນຊິສິ້ນເດືອນແດ່ ບັດນີ້ກໍເລີຍ ບໍ່ໄດ້ກັບ ບັດນີ້ເອົາໄປເອົາມາ ບັດນີ້ກໍຊິອົດເອົາອີກຈັກໜ້ອຍ ດັນອີກກ່ອນ ແລ້ວກໍປະມານສິ້ນເດືອນນີ້ ຈັ່ງຊິກັບນະພີ່ນ້ອງ. ເພາະວ່າທາງລູກເມຍກະບອກແລ້ວ ທາງແມ່ນ້ອງເປວໂທມາເມື່ອຄືນນີ້ກະວ່າອົດຢູ່ເອົາອີກກ່ອນ ວ່າທາງລູກເມຍກະເຂົ້າໃຈ ເພາະວ່າເຮົາມານີ້ ເຮົາບໍ່ໄດ້ມາຫຼິ້ນມາຫົວແລ້ວ ຄືພີ່ນ້ອງເຫັນນັ້ນແຫຼະພີ່ນ້ອງ. ກໍຄືເລື່ອງຈັ່ງຊີ້ແຫຼະ ບໍ່ຊຽງມາກໍຕ້ອງມາຖາມ ເພິ່ນຝາກໃຫ້ມາຖາມ ບໍ່ຊຽງກໍຕ້ອງມາຖາມເປັນຕາມຂັ້ນຕອນ. ໂດຍ ມື້ວານນີ້ຍັງບໍ່ຊັດເຈນ ມື້ນີ້ກໍມາຖາມອີກ. ໂດຍ ແຕ່ວ່າມື້ນີ້ 100% ແລ້ວກໍເອົາ ມື້ນີ້ກໍຂຶ້ນຢູ່ກັບທາງຜູ້ຊ່ອຍບາດນີ້ເນາະ ທາງຜູ້ໃຫຍ່ເພິ່ນ. ໂດຍ ເພິ່ນມອບມາໃຫ້ແລ້ວກໍບໍ່ຊຽງກໍຊິຕິດຕາມເບິ່ງນຳກັນຈົນແລ້ວພຸ້ນແຫຼະ. ໂດຍ ບໍ່ແມ່ນວ່າເອົາມາປັບແລ້ວບັດ ແລ້ວເຮົາບໍ່ມາຕິດຕາມນີ້ກະ ມັນຄ້າຍໆວ່າຜູ້ເພິ່ນຊ່ອຍນີ້ກະ ມັນກໍຊິບໍ່ເຫັນພາບຕາມຂັ້ນຕອນນະພີ່ນ້ອງ. ຄືງານທຸກງານນະ ບໍ່ຊຽງ ຖ້າວ່າມີງານແລ້ວນີ້ ຢາກໃຫ້ຜູ້ໃຫຍ່ທີ່ເພິ່ນຊົດຊ່ອຍແຕ່ລະເຂດນີ້ ຢາກໃຫ້ເບິ່ງໄປຕາມຂັ້ນຕອນ ຢາກໃຫ້ມັນຈົນແລ້ວຈົນຈົບ 100% ພຸ້ນແຫຼະ. ໂດຍ ອັນນີ້ກະຄືກັນ ວຽກໂຕນີ້ກະພີ່ນ້ອງ ຊິຕິດຕາມເບິ່ງ. ແຕ່ວ່າເລື່ອງປັບໄຖນີ້ ມັນອາດຈະບໍ່ຄືເກົ່າເດ້ ຕາມທີ່ອ້າຍຄິດນີ້. ໂດຍ ເພາະວ່າຫຍັງ ຂຶ້ນ ນ້ຳມັນແພງ. ໂດຍ ພີ່ນ້ອງເອີຍ ນ້ຳມັນແພງ. ເພາະວ່າດິນຕົງນີ້ນັ້ນ ແຕ່ກ່ອນໜ້ານີ້ມັນນີ້ປະມານລິດ 20 ປາຍເນາະ. ໂດຍ ມັນກໍໄດ້ກວ້າງພີ່ນ້ອງ. ແຕ່ວ່າຕອນນີ້ນີ້ມັນຂຶ້ນຢູ່ກັບຜູ້ທີ່ເພິ່ນປະມູນໄດ້ບັດນີ້ເນາະ ລົດໄຖລົດນະ. ຢ້ານ 4 ລ້ານກີບ ຢ້ານໜ້ອຍອີກ. ເອີ ຈັກຊິໄດ້ສ່ຳໃດຫັ້ນນະເນາະ. ໂດຍ ແຕ່ວ່າກະຄືເຮົາຮູ້ກັນແຫຼະ ໄດ້ສ່ຳໃດເຮົາກະເອົາສ່ຳນັ້ນ ຢ່າງໜ້ອຍເຮົາກະຍັງມີພື້ນຖານພໍໄດ້ເຮັດອາຊີບນຳໝູ່ຢູ່ຫັ້ນນະເນາະ. ໂດຍ ບໍ່ຫຼາຍກໍໜ້ອຍ ແຕ່ວ່າຢ່າງໜ້ອຍກໍມີຫັ້ນນະ. ກະລຸ້ນຊົມເບິ່ງນຳກັນ ເພາະວ່ານ້ຳມັນຊ່ວງນີ້ກະແພງ. ພວກອອກແຮງງານ ພວກຮັບເໝົານີ້ກໍບໍ່ຕິເພິ່ນເນາະ. ໂດຍ ເບິ່ງຕົວຈິງນຳກັນອີກເທື່ອໜຶ່ງ. ເອົາ ອັນນັ້ນມີແຕ່ວ່າລໍອະນຸມັດສະບັດນີ້ພີ່ນ້ອງເນາະ. ຄືວຽກເຈົ້ານີ້ແລ້ວບໍ່ແລ້ວບັດນີ້ເນາະ? ໂດຍ ໂອເຄຊະພີ່ນ້ອງ ເພາະວ່າລາງເທື່ອວຽກໂຕນີ້ ລາງເທື່ອປັກມາແລ້ວອາດຊິຄົ້ນຄວ້າ ແລ້ວກໍອາດຊິໄດ້ໃຫ້ເຈົ້າຫາລົດ ອັນນ່າ ລົດຟອດ ຫາລອງຄຸຍເບິ່ງຫຼາຍເຈົ້າເບິ່ງ ເຈົ້າທີ່ເຮັດຄັກໆຫັ້ນແຫຼະເນາະ ຄັນຊິເວົ້າກະ. ໂດຍ ເຈົ້າໃດທີ່ເຮັດບໍ່ຄັກເຮັດບໍ່ງາມນີ້ກໍບໍ່ປານໃດເດ້. ເອົາຄົນທີ່ເພິ່ນເຮັດຄັກ ແລະ ເຮັດລາຍລະອຽດຫັ້ນແຫຼະ ລອງຄ່ອຍໆຖາມເບິ່ງເນາະ ຄົນໃນບ້ານນີ້ ເພາະເຂົາເຈົ້າກໍເຮັດມັນຫຼາຍຢູ່. ໂດຍ ເຕັມທີ່ກໍປະມານບຸກເບີກກໍມື້ໜຶ່ງເນາະ ບໍ່ເຫິງດອກ. ມື້ໜຶ່ງສອງມື້ສ່ຳນັ້ນ. ເຕັມທີ່ກໍຖ້າວ່ານັ້ນ ຖ້າວ່ານັ້ນກໍປະມານສອງມື້ເນາະ. ໂດຍ ຄັນລົດໄດ້ສອງຄັນ ສາມຄັນ ຄັນແລກ ຄັນວ່າລົດເພິ່ນສອງຄັນເນາະ. ໂດຍ ມື້ໜຶ່ງແລ້ວ. ຄັນວ່າລົດສອງຄັນຄືຢູ່ນີ້ແຫຼະ ຄົນໜຶ່ງກວາດໄປ ແລ້ວບັດນີ້ອີກຄັນໜຶ່ງກໍໄຖຊີ້ເນາະ. ໂດຍ ໄຖຮ່ອງຂຸດຮ່ອງຊີ້. ໂອ້ຍ ຕຽມມັນໄວ້ເລີຍໂລດແຫຼະບາດນີ້ເນາະ. ໂດຍ ມັນນັ້ນມີແລ້ວເນາະ. ໂດຍ ມີ. ໂອ້ ໂອເຄຊະພີ່ນ້ອງ ມີມັນ ມີອັນມັນນະພ້ອມປູກແລ້ວ. ເອົາຈັກແລ້ວກໍຕັດປູກເລີຍສະບາຍ. ແມ່ນຫຍັງ? ນ້ຳລາຍເຍີ້ຍນີ້ ນ້ຳລາຍເຍີ້ຍນີ້ ນີ້ ນີ້ ອາລົມດີເດ້ນີ້ເນາະ. ນັ້ນ ມັກແທ້ເດ້ລົດແມັກໂຄນ້ອຍລາວນີ້ເນາະ. ໂອ້ ດິນສຽງອີກເດ້ນີ້ ໂອ້ ມີຜູ້ສາວ. ຜູ້ສາວບໍ່ນະ? ເອົາ ສະຫຼຸບແລ້ວກະ 100% ເນາະ. ໂດຍ 100% ບັດນີ້ພີ່ນ້ອງເອີຍ ມີແຕ່ວ່າເຮົາກໍຕິດຕາມພຸ້ນແຫຼະ ບາດນີ້ອາດຈະໄດ້ເບິ່ງຢູ່ໃນດົງໃນປ່າແລ້ວບາດນີ້ພີ່ນ້ອງ. ໂດຍ ບໍ່ຈັ່ງໃດ ບໍ່ຊຽງກໍຕ້ອງບຸກໄປເບິ່ງຢູ່ແລ້ວນະພີ່ນ້ອງເອີຍ. ແດດກໍຢ່າມັນເນາະ. ໂດຍ ລຸຍນຳກັນນັ້ນແຫຼະ. ອັນນີ້ກໍທາງຫຼວງຕາເພິ່ນຝາກໃຫ້ມາຖາມອີກລອບໜຶ່ງ ເພາະວ່າຍັງບໍ່ຊັດເຈນປານໃດຫັ້ນນະ ແຕ່ວ່າໂອເຄແລ້ວກໍແມ່ນພ້ອມລຸຍນຳກັນເຮົາ. ໂດຍ. ແມ່ນຫຍັງ? ຮະ? ເນາະ ພີ່ນ້ອງເອີຍ. ເຢ້. ທາງນ້ອງສອນກະອີກປະມານອາທິດປາຍບໍ ຄືວ່າຊິລົງມາແຫຼະ. ກະມີທາງຜູ້ໃຫຍ່ທາງຊ່ອງບ່າວລາວ ພີ່ນ້ອງເອີຍ ຝາກເງິນໄປໃຫ້ທາງນ້ອງເພິ່ນເນາະ. ໂດຍ. ພໍໄດ້ຊື້ຢູ່ຊື້ກິນ ຫຼືວ່າເປັນກຳລັງໃຈໃຫ້. ບ່າວຊຽງກໍມີແຕ່ໂທຖາມ ທີ່ພີ່ນ້ອງເຫັນນຳກັນຫັ້ນແຫຼະ. ແທ້ຈິງກະວຽກງານຢູ່ບ້ານລາວນີ້ກະມີຢູ່ເນາະ. ໂດຍ. ວຽກງານໃນຄອບຄົວລາວນີ້ກະຫຼາຍຢູ່ເດ້. ດື້ອີ່ຫຼີ. ກັບອັນພໍ່ກະຄືວ່າແລ້ວ ກະບໍ່ມີຄົນເບິ່ງເດ້ເນາະ ບໍ່ມີ ໂດຍ ຜູ້ດູແລ ພໍ່ກະເຖົ້າແດ່ພີ່ນ້ອງ. ບາງເທື່ອມື້ລາວເມົາເຫຼົ້າເມົາຫຍັງມາກະເຫັນກະ ໂອ້ ດຽວລາວນັ່ງຈົ່ມຜູ້ດຽວ. ບໍ່ມີໃຜດູແລ. ບໍ່ມີໃຜດູແລເລີຍ ບໍ່ມີໃຜເບິ່ງເນາະ. ໂດຍ. ແຕ່ວ່ານ້ອງສອນຢູ່ກະຊິອັນນີ້ຢູ່ ກະເຮົາເວົ້າໄປໃນທາງທີ່ແບບນີ້ນະ. ອັນນັ້ນກະຢາກໃຫ້ນ້ອງສອນເມືອ. ອີ່ຕົນພໍ່ລະ ຍາມເມົາເຫຼົ້ານອນຄົນດຽວ. ນອນໄປໂລດເດ້ ຫ້ອງຄົວຫ້ອງເຄຍນະ. ໂດຍ. ໂດຍ. ເພິ່ນບໍ່ເປີດ. ບາງເທື່ອອັນໄຟເພິ່ນກໍມືດຄືເລີຍວະ ຕັ້ງແຕ່ນ້ອງສອນໄປນີ້ ເຮືອນຊານນີ້ບໍ່ໄດ້ເປີດຫຍັງເລີຍວະ. ເຮົາຢາກຂຶ້ນບອກມັນບໍ່ໄດ້ ມັນແບບພໍ່ມັນເມົາເຫຼົ້າ. ໂອ້ ບໍ່ໄດ້ແຫຼະເນາະ ມັນ ຢ້ານມັນເປັນແບບນັ້ນແບບນີ້. ເຮົາ ບາງເທື່ອຍາກນະ ເຄື່ອງຂອງເຮຍເສຍຫາຍຕົກນີ້ ມັນຊິຍາກໄດ໋ເນາະ. ໂດຍ. ຄັນໄດ້ເຮົາກໍຢາກບອກຢູ່. ເອົາແຫຼະ ລໍທາງນ້ອງເພິ່ນມາພຸ້ນແຫຼະພີ່ນ້ອງ. ນ້ອງສອນຢູ່ເຮືອນໃຄ. ຕ່າງຫາປະສົບການອັນນັ້ນກະເນາະ. ໂດຍ. ວຽກງານຕ່າງຫາປະສົບການງານກໍ່ສ້າງ. ເນາະ. ຈົບຈາກນີ້ກະຊິເຂົ້າໄປພຸ້ນແຫຼະພີ່ນ້ອງ ໄປບ້ານກະດັບ ໄປຢ້ຽມຢາມທາງນ້ອງດອກແຄອີກຄືເກົ່າເນາະ. ໂດຍ. ສາວສີດອກແຄ ຄັນຊິເວົ້າກັນ ເພາະວ່າຢູ່ເຮືອນລາວນະມີແຕ່ດອກແຄນີ້ແຫຼະ ດອກແຄມັນປູກນີ້. ໂດຍ. ຕິດຕາມເບິ່ງນຳກັນເນາະ. ອັນນັ້ນກະເພາະວ່າທາງພີ່ນ້ອງ FC ເຮົາກະຍັງໃຫ້ຄວາມສົນໃຈຫຼາຍ ເພາະວ່າທາງນ້ອງເພິ່ນເປັນຄົນຂະຫຍັນ ແລະ ກະຕັນຍູ ດູແລແມ່ ເພິ່ງພາໄດ້ນະ ຄັນຊິເວົ້າກະເຮັດໄດ້ທຸກຢ່າງເລີຍເນາະ. ເບິ່ງກ່ອນພີ່ນ້ອງ ໄດ້ເວລາເທົ່າໃດແລ້ວນີ້ ເນາະ. ເອົາ ອັນນັ້ນແຫຼະ ມີແຕ່ອັນນັ້ນ ຫາອາບນ້ຳເຈົ້າບັດນີ້ເນາະ. ໂດຍ. ອາບນ້ຳອາບໃນ ບາງເທື່ອບາງທີກະຄັນວ່າຂ່າວດີມາປັບ ແລ້ວກະແມ່ນມື້ນີ້ເລີຍໂລດໄດ໋. ໂດຍ. ພໍຫານັ້ນເລີຍໂລດໄດ໋ ພ້ອມຫາລົດຫຍັງໄປຄຸຍ ແລ້ວກະຂີ່ໄປລຸຍເບິ່ງໂລດໄດ໋. ໂດຍ. ບໍ່ ຄັນໄດ້ມື້ນີ້ໄປເບິ່ງກ່ອນ ມື້ອື່ນ. ບາງເທື່ອບາງທີ ແຕ່ວ່າມື້ນີ້ເຈົ້າຢູ່ເຮືອນເນາະ. ໂດຍ. ບາງເທື່ອບາງທີ ເພາະວ່າເຮົາຊິເຂົ້າໄປບ້ານກະລັບແລ້ວ ບາງເທື່ອກັບມາແລ້ວກະອາດຊິໃຫ້ເຈົ້າພາເຂົ້າໄປເບິ່ງໝ່ອງທີ່ປັບໄຖກ່ອນເນາະ. ໂດຍ. ພາພີ່ພານ້ອງເຂົ້າໄປເບິ່ງອີກເທື່ອໜຶ່ງນະພີ່ນ້ອງ ວ່າໂຊນໃດ ມຸມໃດ ແຈໃດ ມັນກວ້າງຍາວສ່ຳໃດນະພີ່ນ້ອງ ໄປເບິ່ງນຳກັນອີກເທື່ອໜຶ່ງ. ແລ້ວກໍຈັ່ງພາລົດ ເຈົ້າຂອງລົດໄປປະມູນເບິ່ງເນາະ. ໂດຍ. ນີ້ພີ່ນ້ອງເນາະ. ເອົາ ອັນນີ້ກໍທາງອາຈານພີ່ນ້ອງເນາະ ທາງຫຼວງຕາ ໂດຍ ທີ່ຊ່ອຍທາງນ້ອງເຈືອງນີ້ແຫຼະພີ່ນ້ອງເອີຍເນາະ. ເທພື້ນເທຫຍັງກໍຫຼາຍຢ່າງຫຼາຍແນວ. ອັນນີ້ກໍທາງ ເອົາງ່າຍໆຊະກະ ເພິ່ນຊ່ອຍນີ້ຄືຢາກໃຫ້ມີພື້ນຖານເພື່ອຄວາມເນີ້ຍ ທຳມາຫາກິນລູກເຕົ້າເນາະ. ໂດຍ. ລູກກໍຊິຄອດແລ້ວ ເພາະວ່າຊຸມື້ນີ້ຫາເງິນນີ້ກໍຍາກ ແລ້ວກໍໃຊ້ຈ່າຍນີ້ກໍສູງ ແລ້ວກໍແພງ ຄ່າຄອງຊີບນີ້ກໍ ປໍ ເອົາເລື່ອງຢູ່ພີ່ນ້ອງເອີຍ ແພງເດ້ລະ ບໍ່ຄືແຕ່ກ່ອນແຕ່ກີ້. ໂດຍ. ມັນ ຊຸມື້ນີ້ຫາເງິນກໍຍາກ ຊຸມື້ນີ້ກໍ ຄັນບໍ່ອົດທົນ ຄັນບໍ່ສູ້ ຄັນບໍ່ຫາງັດ ຄວາມສາມາດອີ່ຫຼໍນີ້ຢູ່ຍາກພີ່ນ້ອງເອີຍເນາະ. ເອົາ ອັນນັ້ນພີ່ນ້ອງເອີຍເນາະ ມີແຕ່ວ່າກະຢາກຝາກພີ່ຝາກນ້ອງເນາະ ທຸກຄົນ FC ເຮົາທີ່ຕິດຕາມໃນຊ່ອງຂອງທາງພໍ່ນ້ອງເປວ ແລ້ວກະທາງຊ່ອງບໍ່ຊຽງເດີພີ່ນ້ອງເດີເນາະ. ບໍ່ຊຽງກະຄືພີ່ນ້ອງຕິດຕາມເບິ່ງນຳກັນແຕ່ໃດມາແຫຼະພີ່ນ້ອງເນາະ. ຈະເປັນຄົນນິໄສນີ້ໃດກະແນວນັ້ນແຫຼະພີ່ນ້ອງເອີຍ ຢູ່ຄົນດຽວກະຢູ່ຄົນດຽວ. ໂດຍ. ບໍ່ມັກ ຄັນວ່າໄປຫຼິ້ນນຳໝູ່ກະນານໆທີ. ຄືຢູ່ເຮືອນລຸງກະ ບາງເທື່ອບາງທີກະພີ່ນ້ອງວ່າ ດຶງໄປເຮືອນຫຼັງນັ້ນບໍ່ມີໄປຢູ່ຈັ່ງຊັ້ນຈັ່ງຊີ້. ອັນນີ້ກະແລ້ວແຕ່ທາງພີ່ນ້ອງຊິຄິດ ອັນນີ້ພີ່ນ້ອງເນາະ. ອັນນີ້ເຮົາຢູ່ຄວາມທີ່ເພິ່ງພໍໃຈຂອງເຮົາເນາະ. ໂດຍ. ຄືບໍ່ຊຽງແຈ້ງບອກຫັ້ນແຫຼະ ໃຜຊິມາຢູ່ກະຢູ່ນຳ ໃຜບໍ່ມາແລ້ວກະແລ້ວແຕ່ ເພາະວ່າບໍ່ໄດ້ບັງຄັບ ອັນນີ້ນະພີ່ນ້ອງເອີຍ. ເພາະວ່າເຫັນໃນເມັ້ນຂອງທາງຊ່ອງບ່າວຈັນ ມື້ວານນີ້ແຫຼະພີ່ນ້ອງເນາະ. ມັນກະຄ່ອນຂ້າງບໍ່ຄ່ອຍດີປານໃດ ກ່ຽວກັບບໍ່ຊຽງກະເລີຍວ່າ ກະແລ້ວແຕ່ ເພາະວ່າຕ່າງຄົນກະຕ່າງສູ້ຕ່າງດີ້ນລົນເພື່ອຫາລ້ຽງຄອບຄົວ. ໃຜຊິນອນຢູ່ຄົນດຽວສອງຄົນ ຢູ່ໃສກະໄດ້ເບິດພີ່ນ້ອງ. ຂໍໃຫ້ຢູ່ດີມີແຮງ ແລະ ສຸຂະພາບຮ່າງກາຍສົມບູນ ຕື່ນມາເຮັດວຽກເຮັດງານ ສູ້ງານສູ້ຊົນ ແຄ່ນັ້ນກະພໍ. ຢູ່ນຳກັນຫຼາຍຄົນກະມ່ວນອີກແນວໜຶ່ງ ຢູ່ຄົນດຽວກະອີກແນວໜຶ່ງ. ເອົາງ່າຍໆຊະ ກະຕີປະໂຫຍດຄ້າຍໆວ່າ ຖ້າບໍ່ໄດ້ກິນກະແມ່ນບໍ່ອີ່ມ ຖ້າກິນກະຍັງອີ່ມ ຖ້າກິນແນວແຊບກະຈັ່ງວ່າ ເອີ ຄືແຊບແທ້ ຈ້ຳໝາກພິກວ່າຄືມາເຜັດແທ້. ມັນຊິປະມານນັ້ນນະພີ່ນ້ອງ. ຢູ່ຄົນດຽວນັ້ນກະກິນຄົນດຽວ ເພາະວ່າຢູ່ຄົນດຽວນະ ບໍ່ຊຽງນະ ບໍ່ໄດ້ຄ່ອຍເຮັດກັບເຂົ້າ ໜຶ່ງມາແລ້ວ ເອົາງ່າຍໆຊະ ບໍ່ແມ່ນພໍ່ຄົວເລີຍພີ່ນ້ອງ ຄັນຊິເວົ້າກະ ມັນຍາກ ມີແຕ່ວ່າເຮົາເຮັດກິນແບບລຽບງ່າຍ ເພາະວ່າບໍ່ຊຽງນີ້ເປັນຄົນທີ່ຟ້າວອອກຟ້າວໄປຟ້າວມານະພີ່ນ້ອງ. ມັນບໍ່ແມ່ນຊິແບບປັກຫຼັກແນວຢູ່ແນວກິນພໍປານໃດເນາະ. ນະ ມີແຕ່ວ່າກະສູ້ໆ ພີ່ນ້ອງເອີຍເນາະ ບໍ່ໄດ້ໃຫ້ຕິໃຫ້ຄຽດທາງພີ່ນ້ອງທີ່ເພິ່ນວ່າເພິ່ນຊົມອີ່ຫຍັງ ມີແຕ່ວ່າກະຂອບມົກຂອບໃຈຫຼາຍໆເນາະ ທີ່ໃຫ້ຄຳແນະນຳ ແລ້ວກະຕິຊົມພີ່ນ້ອງເອີຍ. ກະຖ້າວ່າດີກະວ່າດີ ຖ້າວ່າຊົ່ວກະວ່າຊົ່ວເນາະ. ຖ້າວ່າເຮົາຊົ່ວນີ້ກະວ່າໂລດ ຖ້າວ່າດີກະດີ. ອັນນີ້ບໍ່ເຫັນຫຍັງກະເວົ້າໄປມະໂນມະນີນະພີ່ນ້ອງ ມັນກະ ໂອ້ຍເນາະ ມັນຊິສ້າງຄວາມແຕກແຍກກັນໃດ໋ພີ່ນ້ອງເອີຍເນາະ. ນັ້ນແຫຼະພີ່ນ້ອງເອີຍ ຕື່ນເຊົ້າມາ ເພາະວ່າທຸກໆຄລິບທີມງານນີ້ ບໍ່ຊຽງກະໄລ່ເບິ່ງຫັ້ນແຫຼະພີ່ນ້ອງ. ຜູ້ໃດຄົນທີ່ລົງຄລິບ ໄລ່ເບິ່ງຄອມເມັນວ່າພີ່ນ້ອງເພິ່ນຈະຊິຕອບແບບໃດ. ກະເລີຍເອົາມາພູດໃຫ້ພີ່ໃຫ້ນ້ອງຟັງນຳກັນເລັກໆນ້ອຍໆເນາະ. ກະຄືທາງນ້ອງເຈືອງນີ້ກະຄືກັນນີ້ແຫຼະ ທາງຄອບຄົວ ມີຫຍັງກະຄ່ອຍໆເວົ້າ ຄ່ອຍໆຈາກັນເນາະ ຕ່າງຄົນຕ່າງມີເຫດຜົນ. ມື້ວານນີ້ກະທາງນີ້ກະເອົາເງິນໄປເຕີມນ້ຳມັນ ທາງນັ້ນກະຢາກເກັບໄວ້ຄອດລູກນະ. ມັນຟັງແລ້ວມັນກະຕ່າງຄົນຕ່າງມີເຫດຜົນນະນະພີ່ນ້ອງ. ແລ້ວກະມີແຕ່ວ່າປະຄັບປະຄອງ ສູ້ໆໄປນຳກັນເນາະ. ໂດຍ. ເອົາ ມີແຕ່ວ່າດຽວອ້າຍຊິເຂົ້າມາໃໝ່ເດີ. ໂດຍ. ມີແຕ່ວ່າຫາອາບນ້ຳອາບໃນພຸ້ນແຫຼະເນາະ. ໂດຍ. ຟັງເບິ່ງພີ່ນ້ອງ ຖ້າວ່າມັນບໍ່ແດດ ບໍ່ຮ້ອນບໍ່ເອົ້າ ດຽວຈັ່ງໃດເຮົາກໍຊິໄດ້ບຸກໄປເບິ່ງໝ່ອງທີ່ປັບໜ້າດິນນຳກັນອີກເທື່ອໜຶ່ງເນາະ. ໂດຍ. ເອົາ ລາພີ່ລານ້ອງກ່ອນເນາະ. ໂດຍ ສະບາຍດີ. ໂອເຄ ໄປພີ່ນ້ອງ. ເອົາ ບໍ່ໄດ້ຊື້ຂະໜົມມາຝາກຄົນນ້ອຍຊ້ຳມື້ນີ້ເດີ. ໄປອາບນ້ຳອາບໃນເນາະ. ໂອ້ຍ ພື້ນເຮົານີ້ລ້າງເຍາະຕະຫຼອດ ກິນແລ້ວອັນນີ້. ໄປຫັ້ນແຫຼະເນາະ ດຽວຈັ່ງເຂົ້າມາຫານ້ອງເພິ່ນໃໝ່ເນາະ ພີ່ນ້ອງເນາະ. ມື້ນີ້ກໍໄດ້ຄຳຕອບນຳກັນແລ້ວພີ່ນ້ອງ 100% ທີ່ດິນພື້ນທີ່ຈະພ້ອມດຳເນີນການປູກມັນໄຖຫຼຸດແປງນີ້ ທາງພໍ່ລາວມອບໃຫ້ແລ້ວເນາະ ພີ່ນ້ອງເນາະ ບໍ່ມີບັນຫາ. ມີແຕ່ວ່າງົບມາກະພ້ອມຕິດຕາມ ພ້ອມບຸກລຸຍນຳກັນເລີຍເນາະ ພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີເນາະ ພົບເຈີກັນໃນຄລິບໜ້າເນາະ. ສະບາຍດີ.